ຂໍກ່າວສະບາຍດີເນາະ, ມື້ນີ້ກະ ໂອ້ຍ ເຮຍ ກະຢູ່ກັບລາຍການ The Money Gamer ເນາະ. ເວີຍ ເນາະ ຂໍໂທດເນາະ. ສຳລັບມື້ນີ້ເຮົາກະຊິມາສອນ ວິທີເຮັດໃຫ້ແບັດເຊົາເສື່ອມເນາະ ຫຼືວ່າເຮັດໃຫ້ມັນຊາດເລັວຂຶ້ນເນາະ. ສຳລັບຄົນທີ່ ແບັດເສື່ອມກະເນາະ ເຮົາຊິມາສອນ ໂດຍໃຊ້ແອັບເນາະ. ສຳລັບວິທີການບໍ່ໃຊ້ແອັບກະມັນໃຊ້ໄດ້ຜົນກວ່າເນາະ, ແຕ່ກະຊິສອນແບບໃຊ້ແອັບເອົາເນາະ. ບາງຄົນບໍ່ຢາກຖ້າ7 ວັນເນາະ. ແອັບໂຕນີ້ເນາະ ໂຕນີ້ເລີຍ Advanced ສັກຢ່າງແຫຼະ ຊື່ມັນເນາະ. ອ່ານບໍ່ເປັນ ບໍ່ແມ່ນຄົນອັງກິດເນາະ ເຮົາບໍ່ແມ່ນຄົນນັ້ນເນາະ. ສາມາດໂຫຼດໃນ Play Store ໄດ້ ພິມຕາມຊື່ນີ້ເລີຍ ຕາມຊື່ນີ້ເລີຍເນາະ. ມັນຊິຂຶ້ນມາເປັນຊື່ໃຫ້ເນາະ ເຂົ້າໄປເບິ່ງເລີຍ ມີຫຍັງກະ Go. ແປັບໜຶ່ງລູກຫຼານ ພາໄປໃສເນາະ. ໃຈເຢັນໆ ເນາະ. ເຂົ້າມາໜ້າຫຼັກກະບໍ່ມີຫຍັງເນາະ. ຕອນນີ້ຂ້ອຍຊາກແບັດໄວ້ເນາະ ເພາະວ່າ ແບັດຊິເບິດລະ. ຂ້ອຍກະຄິດແນວໃດກະບໍ່ຮູ້ເນາະ ແບັດຊິເບິດກະມາອັດນີ້. ບໍ່ມີຫຍັງຫຼາຍເນາະ ກົດອັນນີ້ ຕົງນີ້ເລີຍນີ້ ໂຕພາສາອັນ ຣີເພຍຫຍັງນະ ຣີເພຍ ໂຈດເຂົ້າໄປເລີຍເນາະ. ມັນຊິຕວດສອບແບັດທີ່ ຈຸດເສຍ ທີ່ ບໍ່ແມ່ນຈຸດເສຍ ຈຸດທີ່ມັນເສື່ອມສະພາບເນາະ ແລ້ວມັນກະຊິສ້ອມເນາະ. ຕອນນີ້ຂ້ອຍຊາກຢູ່ ຈັກມັນຊິໄດ້ຫຼືບໍ່ໄດ້ເນາະ. ແບັດນີ້ອັນ ບໍ່ຊິເວົ້າຫຼາຍ ຢ້ານລຳຄານເນາະ. ນັ່ງຖ້າໄປກ່ອນເນາະ. ສຳລັບຄົນທີ່ບໍ່ຢາກຖ້າກະ ຂ້າມໄປເລີຍເນາະ ຕອນນີ້. ຖ້າແປັບໜຶ່ງ ຖ້າແປັບໜຶ່ງ. ຖ້າແບັດໃຜມັນເສື່ອມ ມັນຊິຂຶ້ນແດງຫຼືເຫຼືອງເນາະ. ຖ້າຂຶ້ນຂຽວແບບນີ້ ສະແດງວ່າມັນບໍ່ເສື່ອມເນາະ. ເຮັດໄດ້ຫວາ ແບັດມັນບໍ່ເສື່ອມ. ເສື່ອມແມ ມັນບໍ່ເສື່ອມ ເຊັ່ນແບບວ່າ ຖ້າແປັບໜຶ່ງນະ. ຕອນນີ້ກະກຳລັງຊິກິນເຂົ້າເນາະ ອັດແລ້ວກະກິນເຂົ້າ. ຖ້າໃຜບໍ່ຢາກຟັງຂ້ອຍເລົ່າກະຂ້າມນະ. ຖ້າແປັບໜຶ່ງເນາະ. ຖ້າຂອງຂ້ອຍມັນບໍ່ເສື່ອມກະເນາະ ມັນບໍ່ເສື່ອມກະຈັກເຮັດໃດເນາະ ເພາະວ່າກະຢາກໃຫ້ມັນເສື່ອມຢູ່ ແຕ່ວ່າມັນກະບໍ່ເສື່ອມເນາະ. ຂຽວໄປເລີຍ. ເສື່ອມເຖີດ ອັນໜຶ່ງກໍໄດ້ນະເນາະ. ເນາະ ແບັດຄົນບໍ່ເສື່ອມເນາະ. ຖ້າແບັດຄົນທີ່ເສື່ອມ ມັນຊິຂຶ້ນອັນຍົກເລີກກັບອັນຟິກຫຍັງສັກຢ່າງນີ້ເນາະ. ໃຫ້ເຈົ້າກົດເບື້ອງຂວາເນາະ ອັນກົດໄປທີ່ຟິກຫຍັງນະເນາະ ດຽວມັນຊິໄດ້ເອງ. ແຕ່ຂອງຂ້ອຍແບັດມັນບໍ່ເສື່ອມເນາະ ເນາະ ແບັດມັນບໍ່ເສື່ອມ. ໂອ້ ໄປ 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 ນະ ເນາະ ສຳລັບມື້ນີ້ກະຂໍຈົບຄລິບເທົ່ານີ້ເນາະ. ຝາກກົດໄລ ກົດຕິດຕາມ ກົດແຊເນາະ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ. ຂອບໃຈວະ ຂອບໃຈເນາະ ຂອບໃຈ. Brother was caught in the crossfire. Was caught in the crossfire.